ໄປໃສ? ມາແຕ່ຮື້ໄມ້ເຮືອນ. ໂອ້ ມາແຕ່ຮື້ເຮືອນ. ທົ່ງໄຮ່ທົ່ງນາເຂົາເຈົ້າພີ່ນ້ອງ. ອັນນີ້ຄືໄຮ່ນະ ທົ່ງໄຮ່. ນີ້ຄືບ້ານວັດພີ່ນ້ອງ ໝູ່ບ້ານວັດ ເປັນໝູ່ບ້ານຊົນເຜົ່າບຣູ ຊົນເຜົ່າຕີນະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງອີກເທື່ອໜຶ່ງ. ຕອນນີ້ບ່າວໂນດຢູ່ທີ່ບ້ານກະເຕາະພີ່ນ້ອງເນາະ. ທີມງານເຮົາສາມຄົນ ມີບ່າວຕຸກ ຜ.ອ. ສີຫອມ ເພິ່ນກຳລັງຈະພາກັນເດີນທາງເຂົ້າໄປທີ່ຫ້ວຍແຮດພີ່ນ້ອງເນາະ. ເປັນໝູ່ບ້ານລຶກລັບອີກໝູ່ບ້ານໜຶ່ງທີ່ວ່າຢູ່ຂ້າງໃນເລິກພີ່ນ້ອງເນາະ. ຫ້ວຍແຮດກັບບ້ານກະເຕາະນີ້ຫ່າງກັນຢູ່ປະມານ 3 ຫາ 40 ກິໂລແມັດພີ່ນ້ອງເນາະ. ເປັນເສັ້ນທາງແຫ່ງຂຸນເຂົາ. ເອົາ ດຽວຕິດຕາມຮັບຊົມໄປນຳກັນພີ່ນ້ອງ. ແຕ່ວ່າເສັ້ນທາງທີ່ເຂົ້າໄປນີ້ແມ່ນເສັ້ນທາງທີ່ຈະເຂົ້າໄປຫ້ວຍແຮດນະ. ຫ້ວຍແຮດກໍເປັນຈຸດໜຶ່ງທີ່ວ່າໜ້າສົນໃຈ ເປັນໝູ່ບ້ານລຶກລັບ ເປັນໝູ່ບ້ານພູດອຍພີ່ນ້ອງ. ໝູ່ບ້ານໃນຂຸນເຂົາ ເປັນໝູ່ບ້ານທີ່ວ່າມີພູຂັ້ນລະຫວ່າງແຂວງສະຫວັນນະເຂດກັບແຂວງຄຳມ່ວນພີ່ນ້ອງ ທາງເຂດນັ້ນນະ ຈະໃກ້ໆກັບລະວິງລະເວີນເດີ ໃກ້ໆກັບໝູ່ບ້ານລະວິງລະເວີນຂອງແຂວງສະຫວັນນະເຂດເຮົາ ແຕ່ວ່າມີພູຂັ້ນຊື່ໆ ພີ່ນ້ອງເອີຍນະ. ອັນນີ້ຄືບໍລິເວນໝູ່ບ້ານ ອີກໝູ່ບ້ານໜຶ່ງກໍຄືບ້ານກະເຕາະພີ່ນ້ອງເນາະ. ເປັນໝູ່ບ້ານ ຫຼືວ່າເຂດຈຸດສຸມນະ. ຜູ້ຄົນສ່ວນຫຼາຍຢູ່ເຂດນີ້ນີ້ ເຂົາຈະມາລວມໂຕກັນຢູ່ນີ້. ເປັນບ້ານນ້ອຍໆ ພີ່ນ້ອງ ຈະບໍ່ໃຫຍ່ນະ. ໝູ່ບ້ານນີ້ຈະມີໄຟຟ້າ ມີສັນຍານໂທລະສັບ ແຕ່ວ່າບໍ່ມີນ້ຳປະປາເດີພີ່ນ້ອງ ຈະມີນ້ຳລິນນະ ເພິ່ນຈະໃຊ້ນ້ຳລິນກັນຢູ່ທາງເຂດນີ້. ອອກໄປພຸ້ນກະຊິອອກໄປອັນນັ້ນ ສາມາດເດີນທາງໄປເມືອງວັງອາງຄຳເນາະ ທ່ານນາງລາວ ຫຼືວ່າຈະອອກໄປວິລະບູລີກໍໄດ້ ຫຼືວ່າຈະອອກໄປແຂວງຄຳມ່ວນກໍໄດ້ພີ່ນ້ອງເນາະ ຫຼືວ່າຈະອອກໄປເມືອງບົວລະພາກໍໄດ້ນະ ອອກໄປເສັ້ນນີ້. ຖ້າວ່າເຮົາອອກໄປນີ້ ແມ່ນເຮົາຊິອອກໄປເມືອງວິລະບູລີ ເສັ້ນນີ້ຈະໃກ້ກວ່າພີ່ນ້ອງເນາະ. ຫວ່າງນີ້ກັບຮອດເມືອງວິລະບູລີນີ້ປະມານ 30 ກິໂລແມັດພີ່ນ້ອງເນາະ. ເປັນເສັ້ນທາງແດງແບບຊີ້ແຫຼະ ຖ້າວ່າຊ່ວງລະດູຝົນແລ້ວ ໂອ້ ເປັນເສັ້ນທາງທີ່ວ່າຍາກເຕີບພີ່ນ້ອງນະ. ເອົາ ເດີນທາງກັນຕໍ່ພີ່ນ້ອງ. ເສັ້ນທາງທີ່ພວກເຮົາພາກັນເດີນທາງເຂົ້າໄປ ກໍເປັນເສັ້ນທາງດິນແດງແບບຊີ້ພີ່ນ້ອງເນາະ ທີ່ວ່າທຸກໆປີທາງເຂດນີ້ນີ້ ຫ້ອງການລັດເຂົາຈະມາຊ່ວຍເຫຼືອເຮັດຖະໜົນຫົນທາງໃຫ້ກັບຄົນຢູ່ທາງເຂດນີ້ ໃຫ້ໄປມາສະດວກສະບາຍພີ່ນ້ອງເນາະ ຕາມບໍລິເວນເຂດນີ້ນະ. ແຕ່ວ່າຖ້າໝູ່ບ້ານທີ່ຢູ່ໃນແດ່ກໍອາດຊິເດີນທາງລຳບາກແດ່ພີ່ນ້ອງເນາະ. ໝູ່ບ້ານທີ່ຢູ່ໃນກໍຈະຍາກລຳບາກແດ່ ເພາະວ່າແຕ່ລະໝູ່ບ້ານທາງເຂດນີ້ສ່ວນຫຼາຍຈະເປັນໝູ່ບ້ານພູດອຍ ຢູ່ຂ້າງໃນເລິກພີ່ນ້ອງ. ເສັ້ນທາງເຂົ້າໄປກໍຊິເລາະລ້ຽວຕາມເຂດພູດອຍເຂົ້າໄປນະ. ນີ້ແຫຼະ ເຫັນເສັ້ນທາງແບບຊີ້ກໍຈະມີແຕ່ຢູ່ໃນເຂດແບບນີ້ພີ່ນ້ອງເອີຍເນາະ. ເວລາທີ່ຈຸເຮົາຈະເຂົ້າໄປໃນເຂດຊົນນະບົດ ກໍຊິພົບເຫັນບັນຍາກາດແບບຊີ້ ບັນຍາກາດແບບຊີ້ນີ້. ໂອ້ໂຕ ຢູ່ຂ້າງເທິງນີ້ຈະເປັນໄຮ່ຂອງເພິ່ນທັງໝົດເລີຍພີ່ນ້ອງເນາະ ເປັນໄຮ່ເປັນສວນມັນຕົ້ນນະ. ປູກເຂົ້າແດ່ພີ່ນ້ອງ ທາງເຂດນີ້ເຂົາປູກເຂົ້າແດ່ ແລ້ວກໍປູກມັນຕົ້ນແດ່ນະ. ການສັນຈອນຂອງຄົນລາວເຮົາໃນເຂດຊົນນະບົດກໍຊິແບບນີ້ພີ່ນ້ອງເອີຍເນາະ ໄປມາຫາສູ່ກັນແຕ່ລະບ້ານ ກໍຊິໃຊ້ລົດໄຖເດີນຕາມແບບຊີ້. ໄປໃສ? ມາແຕ່ຮື້ໄມ້ເຮືອນ. ໂອ້ ມາແຕ່ຮື້ເຮືອນ. ເຈົ້າ. ເອົາໄປໄຮ່ພຸ້ນບໍ່? ໂອ້ ເຮັດໄຮ່ເຮັດສວນ. ໄກບໍ່? ໄກຢູ່. ໂອ້ ໄປນອນຢູ່ພຸ້ນແຫຼະເນາະ. ບໍ່ ໄປກັບ ໄປກັບ. ໂອ້ ໃຊ້ 9 ຫຼັກນີ້ແຫຼະ ໃຊ້ລົດໄຖເລີຍເນາະ. ຫ້ວຍແຮດເຂົາເຂົ້າທາງໃດ? ຮະ? ຫ້ວຍແຮດ ແຮດພຸ້ນ ໄອ້ທາງໜ້າເນາະ. ເຈົ້າ. ໂອ້ ໄປ ເດີນທາງພີ່ນ້ອງ ໄປກ່ອນເດີ. ເສັ້ນທາງທີ່ເຮົາຈະເຂົ້າມາກໍເປັນເສັ້ນທາງແຄບໆແບບຊີ້ພີ່ນ້ອງເນາະ ເປັນເສັ້ນທາງແຄບໆແບບຊີ້. ເສັ້ນທາງນີ້ທ່ຽວປະມານສາມຫາສີ່ໝູ່ບ້ານນະ ຢູ່ໃນເຂດຫ້ວຍແຮດພີ່ນ້ອງ. ແລະເສັ້ນທາງເສັ້ນນີ້ນີ້ສາມາດເຊື່ອມຕໍ່ ຫຼືວ່າເດີນທາງໄປທີ່ບ້ານໜອງມ້າໄດ້ພີ່ນ້ອງເນາະ ກໍຄືເຂດຊາຍແດນລາວຫວຽດນາມເນາະ ສາມາດໄປທາງເບື້ອງນັ້ນໄດ້. ແຕ່ວ່າເສັ້ນທາງມັນກໍຈະຍາກກວ່ານີ້ອີກໄດ໋ ເປັນເສັ້ນທາງເຫວ ເປັນເສັ້ນທາງພູພີ່ນ້ອງ. ຖ້າວ່າເຮົາອອກທາງເບື້ອງພຸ້ນກະຊິລຳບາກ. ວ່າໃຜຊິມາຫຼິ້ນມາທ່ຽວແບບຊີ້ພີ່ນ້ອງ ເຂົ້າມາໃນເລິກແບບຊີ້ນີ້ ຕ້ອງໄດ້ເຊັກລົດ ສະພາບລົດໃຫ້ດີກວ່າເກົ່າໄດ໋ ເພາະວ່າເຂດຂ້າງໃນແບບຊີ້ນີ້ຈະບໍ່ມີຮ້ານສ້ອມແປງລົດ. ຕຽມອຸປະກອນສ້ອມແປງລົດມານຳ ຫຼັກໆຄືຢາງໃນພີ່ນ້ອງ ຢາງໃນລົດຈັກນີ້ແຫຼະ ຖືມາພ້ອມ ຕ້ອງມີນະ. ຖ້າບໍ່ມີນີ້ ໂອ້ ຖ້າວ່າລົດເພບໍ ລົດຢາງຮົ່ວບໍ ຢາງຮົ່ວຕ່າງໆນີ້ ຈະບໍ່ມີຮ້ານແປງແຫຼະພີ່ນ້ອງ ເຈົ້າຕ້ອງໄດ້ແປງເອງ. ຖ້າເຈົ້າບໍ່ຖືມາ ກໍແປວ່າເຈົ້າຕ້ອງໄດ້ບົດ ຫຼືວ່າຈູງອອກມາແຕ່ບ້ານເຂົາເຈົ້າພຸ້ນແຫຼະພີ່ນ້ອງ. ຖືວ່າໄກເຕີບນະ 3 ຫາ 40 ຫຼັກ ຫຼືວ່າ 3 ຫາ 40 ກິໂລແມັດພີ່ນ້ອງເອີຍ. ເສັ້ນທາງມັນກໍຈະຂຶ້ນພູໄປເລື້ອຍໆ ເລື້ອຍໆ ພີ່ນ້ອງ ຂຶ້ນໄປແບບນີ້ເນາະ ຂຶ້ນພູໄປເລື້ອຍໆ ເລື້ອຍໆ ສູງຂຶ້ນ ສູງຂຶ້ນ. ໂອ້ ເປັນເສັ້ນທາງທີ່ວ່າປ່ຽວ ອັນຕະລາຍພີ່ນ້ອງ. ມາກໍຕ້ອງມາກັນຫຼາຍຄົນ ສອງຫາສາມຄົນຂຶ້ນໄປ. ເສັ້ນທາງປ່ຽວອີ່ຫຼີ. ໂອ້ໂຫ ໂອ້ຍ ເບື້ອງຂວາມືນີ້ ເບື້ອງຂວາມືນີ້ຈະເປັນເຫວເດ້ພີ່ນ້ອງ ເບິ່ງ ຈະເປັນເຫວຊັນ. ເບື້ອງຊ້າຍມືນີ້ຈະເປັນພູເປັນຜາ ຫົນທາງນີ້ຕິດກັບຕີນພູແບບຊີ້ໄປ ເວລາເຮົາຈະເຂົ້າໄປໃນເຂດຊົນນະບົດລາວ. ໂອ້ໂຫ ໂຕ ໂອ້ ຊ່ວງຝົນນີ້ຫວ່າງນີ້ນ້ຳໄຫຼເຊາະໄປແລ້ວ ຫົນທາງ. ລຸຍເຕັມທີ່ພີ່ນ້ອງເອີຍເນາະ ໃນການເຂົ້າຊົນນະບົດ ຫຼືວ່າການມາເຮັດຄລິບຢູ່ທາງເຂດນີ້ກະເປັນສິ່ງແປກໃໝ່ນະ ເປັນປະສົບການຊີວິດທີ່ເຄີຍໄດ້ເຂົ້າມາ ແລະ ບັດອະນາຄົດໄປພີ່ນ້ອງເນາະ ເຮົາຈະມາເບິ່ງຄລິບເກົ່າໆ ເລື່ອງລາວທີ່ເຮົາເຄີຍໄປ ເຄີຍພົບພີ່ນ້ອງໃນເຂດຊົນນະບົດນະ. ໃນຍຸກປັດຈຸບັນນີ້ມັນກະມີຢູ່ໝູ່ບ້ານແບບຊີ້ ແຕ່ວ່າໃນອະນາຄົດອີກ 20 ປີຂ້າງໜ້ານີ້ ໝູ່ບ້ານແບບຊີ້ອາດຈະເລືອນຫາຍຈາກການເວລາເດ້ພີ່ນ້ອງເອີຍ. ຕາມຖະໜົນຫົນທາງທີ່ເຮົາຈະເຂົ້າໄປກະຊິມີຕົ້ນໄມ້ລົ້ມທັບທາງແບບຊີ້ພີ່ນ້ອງ. ແຕ່ວ່າຄົນຢູ່ເຂດນີ້ນີ້ ເຂົາເຈົ້າໃຊ້ເສັ້ນທາງເສັ້ນນີ້ເປັນເສັ້ນທາງສາຍຫຼັກ ສະນັ້ນເຂົາຕ້ອງໄດ້ອອກມາແປງນະ ອອກມາຕັດໄມ້ອອກແບບນີ້ແຫຼະພີ່ນ້ອງ. ຢູ່ໃນເຂດຊົນນະບົດລາວເດ້ ເປັນເສັ້ນທາງແອັດເວັນເຈີ ສຳລັບຜູ້ທີ່ວ່າມັກທ້າທາຍໃນການເດີນທາງແຕ່ລະຄັ້ງ ເໝາະສົມເລີຍພີ່ນ້ອງ ເໝາະສົມແຕ່ແກ່ ເປັນຖະໜົນຫົນທາງທີ່ວ່າແອັດເວັນເຈີຢ່າງແທ້ຈິງ. ເສັ້ນທາງເສັ້ນນີ້ນີ້ເປັນເສັ້ນທາງໂຮຈິມິນ ຫຼືວ່າເປັນເສັ້ນທາງສົງຄາມຫວຽດນາມ ແຕ່ສະໄໝກ່ອນພີ່ນ້ອງ ເຂົາຈະໃຊ້ເສັ້ນທາງເສັ້ນນີ້ເປັນເສັ້ນທາງລຳລຽງຍຸດໂທປະກອນຕ່າງໆນະ ລົດຖັງອາຫານ ທະຫານຕ່າງໆ ພີ່ນ້ອງ ກະຊິໃຊ້ເສັ້ນທາງເສັ້ນນີ້ແຫຼະລຳລຽງເນາະ. ສະນັ້ນນີ້ຕາມຂອບທາງ ຫຼືວ່າຕາມບໍລິເວນໝູ່ບ້ານຂອງຊາວບ້ານເຂົາເຈົ້ານີ້ ເຮົາຈະພົບເຫັນຂຸມບອມຂຸມລະເບີດຫຼາຍຢູ່ຂ້າງໃນພີ່ນ້ອງ. ເອົາ ດຽວຝາກຕິດຕາມຮັບຊົມໄປນຳກັນເດີພີ່ນ້ອງເນາະ ບ່າວໂນດຈະຖ່າຍທຳໃຫ້ລະອຽດທີ່ສຸດ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເພາະວ່າເຮົາຈະເຂົ້າມາໃນເຂດນີ້ເຂົ້າມາຍາກພີ່ນ້ອງ ຖ້າວ່າບໍ່ມີຜູ້ນຳພາເຂົ້າມາເນາະ ເຮົາຈະເຂົ້າມາຄົນດຽວນີ້ບໍ່ໄດ້ ຈະເປັນເຂດພິເສດ ແລະ ຈະບໍ່ແມ່ນເຂດທີ່ວ່າເພິ່ນເປີດໃຫ້ເປັນສະຖານທີ່ທ່ອງທ່ຽວເດີພີ່ນ້ອງ. ທາງຂ້າງໃນນີ້ຈະເປັນເຂດພິເສດ. ເສັ້ນທາງເຂົ້າມາກໍຊິເປັນເສັ້ນທາງແບບລຸຍໆ ພີ່ນ້ອງເນາະ ເປັນເສັ້ນທາງແບບລຸຍໆ. ຖ້າຖືກຊ່ວງລະດູຝົນກໍຊິໄດ້ຜ່ານແມ່ນ້ຳແດ່ ກໍຊິຜ່ານຂີ້ຕົມຕ່າງໆ ພີ່ນ້ອງ ຄືແບບນີ້ແຫຼະ. ອັນນີ້ຄືເສັ້ນທາງທີ່ວ່ານ້ຳໄຫຼຜ່ານເນາະ ກໍເລີຍວ່າເຮັດໃຫ້ທາງມັນເປະມັນເພພີ່ນ້ອງ. ເລິກເຕີບເດ້ນີ້. ໂອ້ໂຫ. ກ່ອນທີ່ຈະເຂົ້າໄປຮອດກະຍັງຫຼາຍກິໂລເຕີບ. ທຳອິດເຮົາວ່າຊິພາກັນມາຖ່າຍເຂດຊົນນະບົດ ບ້ານຢູ່ແຖວເຂດນອກໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກ່ອນທີ່ຈະເຂົ້າໄປຮອດຫ້ວຍແຮດ. ແຕ່ວ່າມັນບໍ່ຄ່ຳພີ່ນ້ອງ ຖ້າວ່າຄ່ຳກະຢ້ານເຂົ້າໄປຫ້ວຍແຮດເລີຍ. ທົ່ງໄຮ່ທົ່ງນາເຂົາເຈົ້າພີ່ນ້ອງ. ອັນນີ້ຄືໄຮ່ນະ ທົ່ງໄຮ່ ເຂົາເຈົ້າປູກເຂົ້າຕາມຫົວພູແບບຊີ້. ໂອ້ໂຫ ບັນຍາກາດ ບັນຍາກາດໄຮ່ເຂົາເຈົ້າ ບ້າ ຄັກໆເລີຍພີ່ນ້ອງເນາະ. ເຂົາປູກບັກເຜັດນຳໄດ໋ພີ່ນ້ອງ ໄຮ່ແບບຊີ້ນີ້ ປູກບັກເຜັດບັກອຶນຳ ບາງໝ່ອງກໍປູກກ້ວຍແຊມໃສ່ພ້ອມ. ໂອ້ ເສັ້ນທາງລົງໄປ ເປັນເສັ້ນທາງທີ່ວ່າສູງຊັນ ເປັນເຫວແບບຊີ້ເລີຍ. ໂອ້ຍ ອຶບ ວ້າໂທ້ ບໍ່ງ່າຍເລີຍພີ່ນ້ອງເອີຍ ກ່ອນຈະເຂົ້າມາຮອດຢູ່ທີ່ໃດ. ໂອ້ຍ ໂອ້ຍ ໂອ້ ບັນຍາກາດພີ່ນ້ອງເອີຍເນາະ ໝູ່ບ້ານເຂົາເຈົ້າຢູ່ໃນຂຸນເຂົານະ. ອັນນີ້ຄືໃກ້ຈະຮອດໝູ່ບ້ານແລ້ວແຫຼະພີ່ນ້ອງ. ບັນຍາກາດດີອີ່ຫຼີພີ່ນ້ອງເອີຍ. ຖ້າວ່າໃກ້ຈະຮອດໝູ່ບ້ານນີ້ ເຮົາຈະເຫັນສວນເຫັນໄຮ່ຂອງປະຊາຊົນຢູ່ທາງເຂດນີ້ນະ. ເຂົາປູກມັນຕົ້ນເດ້ ມີມັນຕົ້ນ ມີສາລີເດ້ພີ່ນ້ອງ ຢູ່ທາງເຂດນີ້ ນີ້ ມີມັນຕົ້ນ ມີສາລີມາປູກໄວ້ນະ ຂາຍມັນຕົ້ນແດ່ ແລ້ວກະປູກສາລີໄວ້ກິນແດ່ ປູກກ້ວຍແດ່ພີ່ນ້ອງ. ກະຫຼາຍພືດພັນທີ່ວ່າເຂົາປູກຢູ່ໄຮ່ຢູ່ສວນເຂົາເຈົ້າ. ພູໜ່ວຍນີ້ນີ້ເປັນສາຍພູຫຼວງທີ່ວ່າຂັ້ນລະຫວ່າງລາວກັບຫວຽດນາມ ແລ້ວກະຂັ້ນລະຫວ່າງເມືອງບົວລະພາກັບເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເນາະ ເປັນສາຍພູດຽວກັນນະ. ເສັ້ນທາງເສັ້ນນີ້ນີ້ສາມາດອອກໄປຮອດຫວຽດນາມໄດ້ພີ່ນ້ອງເນາະ, ແຕ່ວ່າຖ້າຈະເຂົ້າໄປເມືອງເຊໂປນ ແຂວງສະຫວັນນະເຂດ ຕ້ອງໄດ້ຍ່າງເອົາ, ຖ້າວ່າບໍ່ຢາກໃຊ້ເສັ້ນທາງ ຕ້ອງໄດ້ຍ່າງຂ້າມຫົວພູຂ້າງໜ້ານີ້ໄປພີ່ນ້ອງເນາະ, ຕ້ອງໄດ້ຍ່າງຂ້າມຫົວພູຂ້າງໜ້ານີ້ໄປ ປະມານໝົດມື້ພຸ້ນແຫຼະ ຈຶ່ງຮອດແຖວບ້ານທ່າຜິງພີ່ນ້ອງເນາະ, ຈຶ່ງຮອດພຸ້ນ. ເພາະວ່າເຮົາໃຊ້ເສັ້ນທາງເສັ້ນພູເຂົາ. ພີ່ນ້ອງ ຕອນນີ້ບ່າວໂໜດມາຮອດບ້ານວັດແລ້ວ. ອັນນີ້ຄືໂຮງຮຽນປະຖົມສົມບູນພີ່ນ້ອງເນາະ, ບ້ານວັດນັ້ນເອງ. ເປັນໂຮງຮຽນພູດອຍພີ່ນ້ອງ, ຂ້າງຫຼັງກໍຊິເປັນພູເຂົານະ. ປ້າຍໂຮງຮຽນເພິ່ນຈະຂຽນເອົາແບບຊີ້ໄດ໋, ໂຮງຮຽນເຂດພູດອຍບ້ານ ແຖວບ້ານບ່າວໂນດພີ່ນ້ອງ, ກໍຄືໂຮງຮຽນປະຖົມສົມບູນບ້ານວັດພີ່ນ້ອງ. ເອົາ ເປັນໂຮງຮຽນປະຖົມນະ, ຖ້າວ່າຊິຮຽນມັດທະຍົມກໍຕ້ອງໄປຮຽນຢູ່ພຸ້ນແຫຼະພີ່ນ້ອງເອີຍ, ຢູ່ບ້ານກະເຕາະພຸ້ນແຫຼະເນາະ, ຢູ່ເຂດນອກໆອອກໄປພຸ້ນ. ອ້າວ ເດີນທາງກັນຕໍ່ພີ່ນ້ອງ, ກ່ອນຈະເຂົ້າໄປຮອດຫ້ວຍແຮດ ເຮົາກໍຕ້ອງໄດ້ມາຮອດບ້ານວັດສາກ່ອນພີ່ນ້ອງເນາະ. ທາງໜ້ານີ້ແຫຼະຈະເປັນບ້ານວັດ, ເມື່ອກ່ອນຈະມີວັດໂບຮານຢູ່ຂ້າງໃນນັ້ນ ຢູ່ຕາມລຽບ ຕາມເຊ ຕາມຫ້ວຍຫັ້ນພີ່ນ້ອງເນາະ, ໄດ້ຍິນເພິ່ນວ່າຈັ່ງຊັ້ນ. ແຕ່ຝົນຕົກນ້ຳຖ້ວມແຮງພີ່ນ້ອງ, ເຮັດໃຫ້ວັດນະມັນເຊາະເຈື່ອນລົງເນາະ, ເກີດເຫດໃຫ້ວັດເຊາະເຈື່ອນລົງ ແລ້ວກະເປ່ເພໄປຕາມການເວລາ. ສະນັ້ນມາໃນປັດຈຸບັນນີ້ກະບໍ່ມີວັດແລ້ວພີ່ນ້ອງເນາະ. ດຽວໄປເບິ່ງນຳກັນວ່າຍັງມີເສດຊາກວັດຢູ່ບໍ່ພີ່ນ້ອງນະ. ໂອ້ ໂຮງຮຽນນີ້ຢູ່ຫ່າງຈາກບ້ານນີ້ໄກເຕີບນະ, ຢູ່ຫ່າງຈາກບ້ານນີ້ໄກເຕີບ. ນີ້ ເຂົາເຈົ້າອອກມາຢູ່ສວນຢູ່ໄຮ່, ຜູ້ໃດທີ່ວ່າສ້າງຄອບຄົວໃໝ່ແລ້ວ ເຂົາບໍ່ຢາກຢູ່ກັບພໍ່ກັບແມ່ ບໍ່ຢາກຢູ່ໃນບ້ານ ເຂົາກໍອອກມາຢູ່ພີ້ພີ່ນ້ອງ, ເປັນສວນເປັນໄຮ່ຂອງເຂົາເຈົ້າ. ໃຜມັກແບບອິດສະຫຼະ ມັກແບບງຽບສະຫງົບ ຢູ່ໄດ້ພີ່ນ້ອງ. ຖ້າວ່າໃຜມັກແບບມາມ່ວນຊື່ນປາຕອກປາຕີ້ແດ່ ກໍຢູ່ບໍ່ໄດ້ແລ້ວ ຂ້າງໃນແບບນີ້ເນາະ ຢູ່ບໍ່ໄດ້ ເພາະວ່າຢູ່ຂ້າງໃນນີ້ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດພີ່ນ້ອງເອີຍ. ໂລກໂຊຊຽວນີ້ຢ່າຖາມເລີຍ ບໍ່ມີເລີຍແຫຼະ ຢູ່ທາງເຂດນີ້. ຕອນນີ້ບ່າວໂນດມາຮອດບ້ານວັດແລ້ວພີ່ນ້ອງ. ບ້ານວັດນີ້ກໍເປັນໝູ່ບ້ານທີ່ວ່າ ໂອ້ ເຮືອນຊານເຂົາເຈົ້າມີແຕ່ຫຼັງງາມໆເລີຍ, ເປັນເຮືອນໄມ້ທັງໝົດເລີຍພີ່ນ້ອງເນາະ, ເປັນເຮືອນໄມ້ທັງໝົດ. ປ້າ ເດີ່ນບ້ານເຂົາເຈົ້າງາມອີ່ຫຼີ. ເຮືອນຊານຫຼັງບັກໃຫຍ່ພີ່ນ້ອງເນາະ, ເປັນເຮືອນໄມ້ຫຼັງບັກໃຫຍ່ໆນະ. ທາງເຂົ້າບ້ານເຂົາເຈົ້າກໍຊິຜ່ານນ້ຳຜ່ານຫ້ວຍແບບຊີ້ໄປ. ຄັນແມ່ນຖືກຊ່ວງລະດູຝົນ ນ້ຳຫຼາກນ້ຳຫຼາຍນີ້ ໄປມາບໍ່ໄດ້ແຫຼະພີ່ນ້ອງ. ຝັ່ງນີ້ນີ້ໄປມາບໍ່ໄດ້ເລີຍແຫຼະ. ອັນນີ້ມັນຖືກຊ່ວງແລ້ງແດ່ເນາະ ໄປມາໄດ້ສະດວກສະບາຍ. ຊ່ວງທີ່ວ່າຝົນຍັງບໍ່ທັນຕົກ ກະຊິໄປມາສະດວກສະບາຍພີ່ນ້ອງ. ເອົາ ເຮົາມາຮອດແລ້ວ. ນີ້ຄືບ້ານວັດພີ່ນ້ອງ, ໝູ່ບ້ານວັດ ເປັນໝູ່ບ້ານຊົນເຜົ່າບຣູ ຊົນເຜົ່າຕີນະ ຢູ່ຂ້າງໃນພີ້. ໂອ້ ເປັນບ້ານທີ່ວ່າໃຫຍ່ນະ, ເຮືອນຊານກໍແບບເດີມໆເລີຍ ຢູ່ຂ້າງໃນນີ້. ທຳອິດວ່າທີມງານເຮົາວ່າຈະຖ່າຍບ້ານວັດພີ່ນ້ອງ, ແຕ່ວ່າປ່ຽນແຜນເນາະ, ຈະເຂົ້າໄປຫ້ວຍແຮດກ່ອນ ແລ້ວມື້ອື່ນຕອນເຊົ້າຈະຄ່ອຍໆຖ່າຍທຳອອກມານະ. ເອົາ ພີ່ນ້ອງ EP ນີ້ກໍຊິມີປະມານນີ້ນະ ໃນການເດີນທາງ, ກໍຄືເຫັນຖະໜົນຫົນທາງທີ່ເຂົ້າມາກໍຄືວ່າຫຍຸ້ງຍາກລຳບາກນະ. ຖ້າວ່າຊ່ວງແລ້ງກໍພໍມາໄດ້ຢູ່, ຖ້າວ່າຊ່ວງຝົນນີ້ ໂອ້ ຕັດຂາດຈາກໂລກພາຍນອກເລີຍພີ່ນ້ອງເນາະ. ກໍຄືການອັບເດດຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງສາກ່ອນນະ. ຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງ.